ເຈົ້າພາບ ເຈົ້າສັດທາ ແລະ ຊາວພຸດ ໄດ້ຮ່ວມກັນຈັດງານເຖລາພິເສກ ຫົດສົງພະສົງພາຍໃນວັດໂພໄຊ ສາສະດາລາມ ບ້ານໂພໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ເພື່ອເປັນການຍ້ອງຍໍສັນລະເສີນຄຸນງາມຄວາມດີ ໃນການປະພຶດປະຕິບັດຕົນໃນພະທຳວິໄນ ແລະ ສືບຕໍ່ເຜີຍແຜ່ຫຼັກທຳຄຳສອນຂອງພຸດທະສາສະໜາ. ໃນວັນທີ 8 ມິຖຸນາ 2025 ຜ່ານມາ, ຢູ່ທີ່ວັດໂພໄຊ ສາສະດາລາມ ບ້ານໂພໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ຄະນະອົງການພຸດທະສາສະໜາສຳພັນລາວເມືອງສີສັດຕະນາກ ແລະ ເຈົ້າພາບເຈົ້າສັດທາຊາວພຸດທະສາສະນິກະຊົນ ຮ່ວມກັນຈັດງານບຸນເຖລາພິເສກຫົດສົງ ພະອາຈານ ທະວີໄຊ ອຸບົນທານີ ພະສົງພາຍໃນວັດໂພໄຊ ສາສະດາລາມ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານຂອງພະອາຈານ ສີທາດ ສິງປະທຸມ ຄະນະປະຈຳອົງການພຸດທະສາສະໜາສຳພັນລາວເມືອງສີສັດຕະນາກ ພ້ອມດ້ວຍຄະນະສົງວັດອ້ອມຂ້າງເຂົ້າຮ່ວມ. ສ່ວນເປັນປະທານຫົດສົງຝ່າຍຄາລະວາດ ແມ່ນທ່ານນາງ ບົວວັນ ວິທະຍາພອນ ປະທານບໍລິສັດຈັດຫາງານ ພ້ອມດ້ວຍຍາດພີ່ນ້ອງ, ໝູ່ເພື່ອນ ແລະ ຊາວພຸດເຂົ້າຮ່ວມທຳບຸນຢ່າງພ້ອມພຽງ. ໂດຍພາຍໃນງານເລີ່ມຕັ້ງແຕ່ 7 ໂມງເຊົ້າ ແມ່ນໄດ້ມີພິທີໄຫວ້ພະຮັບສິນ, ຖວາຍເຄື່ອງໄສຍະທານ ແລະ ໃສ່ບາດແດ່ພະສົງສາມະເນນ ກ່ອນຈະກ້າວເຂົ້າສູ່ພິທີແຫ່ກອງຫົດ ແລະ ຕົ້ນບາລະມີ ອ້ອມພຸດທະສິມມາ ແລະ ເຂົ້າສູ່ພິທີກຳທາງສາສະໜາ ຫຼື ເຖລາພິເສກຫົດສົງຢ່າງເປັນທາງການ. ໂດຍການຫົດສົງຄັ້ງນີ້ແມ່ນທາງເຈົ້າພາບເຈົ້າສັດທາ ປະຊາຊົນຊາວພຸດຜູ້ທີ່ມີຈິດໃຈເຫຼື້ອມໃສສັດທາ ແລະ ຄ້ຳຊູພຸດທະສາສະໜາ ໄດ້ຕັ້ງກອງຫົດເພື່ອເປັນການຍ້ອງຍໍສັນລະເສີນຄຸນງາມຄວາມດີ ແລະ ການປະພຶດປະຕິບັດພະທຳວິໄນຂອງພະສົງ ຕະຫຼອດໄລຍະບວດເປັນພະຮັບໃຊ້ພະພຸດທະສາສະໜາ. ໂດຍການຫົດສົງຄັ້ງນີ້ແມ່ນເປັນຄັ້ງທີສາມຂອງພະອາຈານ ວິໄຊ ອຸບົນທານີ ຕັ້ງແຕ່ບວດມາໄດ້ 20 ພັນສາ. ຂໍນອບນ້ອມແດ່ຄຸນພະສີລັດຕະນະໄຕ ທີ່ເປັນທຸງໄຊໃນວໍບອນພະພຸດທະສາສະໜາ. ມື້ນີ້ກໍເປັນມື້ເລີກຍາມດີ ມື້ວັນດີສີ່ຊອບ ປະກອບດ້ວຍມົງຄຸນ ເປັນມະຫາມົງຄຸນ. ມື້ນີ້ກໍເປັນມື້ຫົດສົງເຖລະພິເສກຂອງອາດຕະມາເອງ, ເຊິ່ງວ່າການຫົດສົງເຖລະພິເສກນີ້ ກະລ້ວນແລ້ວຜູ້ມີເຈົ້າສັດທາ ອອກຕົນຍາດໂຍມທີ່ວ່າມີເຫຼື້ອມໃສສັດທາໃນພະພຸດທະສາສະໜາ ເພິ່ນເອີ້ນວ່າໃຫ້ຫົດສົງ ໃຫ້ກຳລັງຈິດກຳລັງໃຈພໍ່ແມ່ຄູບາອາຈານ ຜູ້ເພິ່ນປະຕິບັດດີປະຕິບັດຊອບ ໃຫ້ເພິ່ນມີກຳລັງຈິດກຳລັງໃຈເພື່ອສືບທອດໃນພະພຸດທະສາສະໜາຕໍ່ໄປ. ສຸດທ້າຍສຸດນີ້ ອາດຕະມາພາບກໍຂໍອວຍໄຊພອນອອກຕົນຍາດໂຍມຊາວພຸດທະບໍລິສັດ ເຈົ້າພາບເຈົ້າສັດທາຫຼັກ ທີ່ໄດ້ເສຍສະຫຼະໂອກາດ ໄດ້ມາຮ່ວມສ້າງບຸນສ້າງບາລະມີນຳອາດຕະມາມື້ນີ້. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ, ຂໍໃຫ້ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຕາມມຸ່ງໝັ້ງ ແລະ ຄວາມດັງມະໂນລົດ, ຢ່າທຸກຈົນໃນເງິນໃຊ້. ຂໍອຳນາດຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ ຈົ່ງປົກປັກຮັກສາ ໃຫ້ຢູ່ເຢັນເປັນສຸກ, ຢູ່ດີມີແຮງ, ໃຫ້ມີແຕ່ຄວາມສຸກກາຍສະບາຍໃຈ, ໃຫ້ມີພະລະອະນາໄມທີ່ສົມບູນ ແລະ ຂໍໃຫ້ມີອາຍຸ ວັນນະ ສຸຂັງ ພະລັງ ດ້ວຍເທີ້ນ. ໃນໂອກາດ ທ່ານນາງ ບົວວັນ ວິທະຍາພອນ ເຈົ້າພາບຕັ້ງກອງຫົດສົງຄັ້ງນີ້ ໄດ້ໃຫ້ສຳພາດວ່າ ການເປັນເຈົ້າພາບຄັ້ງນີ້ກໍແມ່ນເຫັນໄດ້ເຖິງຄວາມສຳຄັນ ເຖິງຄຸນງາມຄວາມດີຂອງພະສົງສາມະເນນ ທີ່ປະພຶດປະຕິບັດ ແລະ ອຸທິດຕົນໃຫ້ກັບພຸດທະສາສະໜາ, ລວມໄປເຖິງການເຫຼື້ອມໃສສັດທາທາງຕົນເອງ ແລະ ຄອບຄົວ ຈຶ່ງໄດ້ເດີນທາງມາແຕ່ແຂວງຫຼວງພະບາງ ເພື່ອມາເປັນເຈົ້າພາບຕັ້ງກອງຫົດພະສົງ ແລະ ທຳບຸນຮ່ວມກັນກັບຊາວພຸດປະຊາຊົນລາວ ກໍຄືຊາວນະຄອນຫຼວງວຽງຈັນ. ໂດຍ ສະບາຍດີ. ໂອ້ ມື້ອັນນີ້ແມ່ກະຊື່ ບົວວັນ ວິທະຍາພອນ, ແມ່ກະໄດ້ເດີນທາງມາແຕ່ນະຄອນຫຼວງພະບາງ ແລ້ວກະມາຮ່ວມເຮັດບຸນ ເຮັດງານຫົດສົງພະລູກວິໄຊ. ແມ່ກະແສນດີອົກດີໃຈເນາະ ທີ່ມາ ແມ່ໄດ້ເດີນທາງມາແຕ່ຫຼວງພະບາງ ມາເຮັດບຸນ ຮ່ວມບຸນຮ່ວມງານນຳພະລູກນີ້ ກະ ໂອ້ ມີໃນບ້ານການຈັດຕັ້ງທຸກພາກສ່ວນ ແລ້ວກະແມ່ກໍດີມົກດີໃຈທີ່ໄດ້ມາຮ່ວມບຸນຮ່ວມງານນີ້ແຫຼະ. ແມ່ກະແສນພູມອົກພູມໃຈນະລູກເດີ. ແມ່ກະເດີນທາງເຮັດບຸນຢູ່ຕະຫຼອດ ເພາະວ່າ ຢູ່ສາຍບຸນຜູ້ໜຶ່ງ ຢູ່ຫຼວງພະບາງ ກະແບບວ່າບຸນຢູ່ໃສແມ່ກໍໄດ້ໄປຕະຫຼອດຫັ້ນແຫຼະ ບໍ່ໄດ້ພາດຈັກບ່ອນເລີຍ ບ່ອນໃດກໍໄດ້ໄປ. ຂໍໃຫ້ແມ່ມີສຸຂະພາບແຂງແຮງ ຖ້າວ່າຍາມໃດເຮົາຢູ່ບໍ່ສະບາຍກໍບໍ່ໄດ້ໄປ ເພາະວ່າແມ່ກໍວຽກງານອັນໃດກໍມອບໃຫ້ລູກ ແລ້ວແມ່ລະກໍໄດ້ເຮັດແຕ່ບຸນ ແຕ່ສາຍບຸນນີ້ຕະຫຼອດ ໄດ້ໄປບຸນບ່ອນຫັ້ນບ່ອນນີ້ແຫຼະ ຮ່ວມບຸນຮ່ວມງານແຕ່ລະບ້ານແຕ່ລະເມືອງໄປ. ງານບຸນໃນຄັ້ງນີ້ ນອກຈາກຊາວພຸດທີ່ມາຮ່ວມທຳບຸນເປັນຈຳນວນຫຼາຍແລ້ວ, ຍັງເຫັນໄດ້ວ່າມີປະຊາຊົນຊາວພຸດມາຮ່ວມຕັ້ງໂຮງທານຖວາຍອາຫານ, ເຄື່ອງດື່ມເປັນຈຳນວນຫຼາຍຮ້ານ ເພື່ອຖວາຍເພນໃຫ້ກັບພະສົງສາມະເນນທີ່ມາຮ່ວມງານ ແລະ ບໍລິການພໍ່ແມ່ປະຊາຊົນທີ່ເດີນທາງມາທຳບຸນແລ້ວ ໄດ້ຮັບປະທານອາຫານຮ່ວມກັນຢູ່ພາຍໃນວັດ ເພື່ອເປັນການເຕົ້າໂຮມຄວາມສາມັກຄີລະຫວ່າງປະຊາຊົນທີ່ເດີນທາງມາຈາກຫຼາກຫຼາຍສາລະທິດ.